ພະຍາດໂປລິໂອແມ່ນພະຍາດຊຶມເຊື້ອຮ້າຍແຮງຊະນິດໜຶ່ງ ທີ່ມີສາເຫດມາຈາກເຊື້ອຈຸລະໂລກໂປລິໂອ, ເຊິ່ງສາມາດເຮັດໃຫ້ຄົນຕິດເຊື້ອມີອາການລ່ອຍກະທັນຫັນ ແລະ ອາດເສຍຊີວິດໄດ້. ພະຍາດດັ່ງກ່າວສາມາດສົ່ງເຊື້ອຈາກຄົນຫາຄົນໂດຍການສຳຜັດກັບອາຈົມຂອງຄົນທີ່ຕິດເຊື້ອ. ໃນປັດຈຸບັນນີ້ແມ່ນມີການພົບພະຍາດໂປລິໂອຢູ່ໃນ ສປປ ລາວ. ພະຍາດນີ້ແມ່ນບໍ່ສາມາດປິ່ນປົວໃຫ້ກັບຄືນເປັນປົກກະຕິໄດ້ຄືເກົ່າ, ແຕ່ສາມາດປ້ອງກັນດ້ວຍການຢອດຢາວັກຊີນກັນພະຍາດໂປລິໂອໃຫ້ເດັກແຕ່ຕອນຍັງນ້ອຍ. ເມື່ອໄດ້ຢອດຄົບສາມຄັ້ງແລ້ວ, ເດັກນ້ອຍກໍຈະຖືກປ້ອງກັນຕະຫຼອດຊີວິດ. ໃນເວລານີ້ປະເທດເຮົາກຳລັງປະເຊີນໜ້າກັບການລະບາດຂອງພະຍາດໂປລິໂອໃນບາງທ້ອງຖິ່ນ. ເພື່ອເປັນການຕອບໂຕ້ຕໍ່ການລະບາດບໍ່ໃຫ້ແຜ່ລາມ, ລັດຖະບານຈຶ່ງຈັດຂະບວນການຢອດວັກຊີນກັນໂປລິໂອໃຫ້ເດັກຕ່ຳກວ່າ 15 ປີທົ່ວປະເທດ ແລະ ຈະໄດ້ຈັດເປັນສາມຮອບ, ແຕ່ລະຮອບຫ່າງກັນ 1 ເດືອນ. ສະນັ້ນ, ຂໍໃຫ້ບັນດາທ່ານຈົ່ງນຳເອົາລູກຫຼານໄປຮັບຢາວັກຊີນກັນພະຍາດໂປລິໂອໂດຍບໍ່ໄດ້ເສຍຄ່າ ຟຣີ ຕາມສະຖານທີ່ບໍລິການສາທາລະນະສຸກໃກ້ບ້ານທ່ານ ຫຼື ນຳໜ່ວຍແພດເຄື່ອນທີ່ທົ່ວປະເທດ. ສັກຢາຮອບທີ 1 ແມ່ນເລີ່ມເດືອນທັນວາ ແຕ່ວັນທີ 21 ຫາວັນທີ 31 ທັນວາ 2015. ຮອບຕໍ່ໄປແມ່ນວັນທີ 21 ຫາວັນທີ 31 ມັງກອນ 2016. ຮອບສຸດທ້າຍແມ່ນວັນທີ 21 ຫາວັນທີ 28 ກຸມພາ 2016. ດັ່ງນັ້ນ, ໃຫ້ບັນດາທ່ານຕິດຕາມຂ່າວສານ ເພື່ອເຂົ້າຮ່ວມຂະບວນການສັກຢາຢອດຢາກັນພະຍາດໃຫ້ຄົບຖ້ວນ. ນອກຈາກນັ້ນ, ທ່ານສາມາດປ້ອງກັນການຕິດເຊື້ອພະຍາດໂປລິໂອໄດ້ ໂດຍການປະຕິບັດຫຼັກການອະນາໄມສາມສະອາດ ເຊັ່ນ ລ້າງມືດ້ວຍນ້ຳ ແລະ ສະບູ, ໂດຍສະເພາະໃຫ້ລ້າງມືຫຼັງຈາກໃຊ້ຫ້ອງນ້ຳ, ກ່ອນ ແລະ ຫຼັງປຸງແຕ່ງອາຫານທຸກຄັ້ງ ແລະ ກ່ອນ ແລະ ຫຼັງກິນອາຫານທຸກຄັ້ງ. ສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ສາຍດ່ວນ 166 ໃນໂມງລັດການ.